ຕຽງ ລ້ຽງຊ່ອຍແດ່ເດີ. ໂອ້ ໄປລ້ຽງຊ່ອຍ ໜຶ່ງ ສອງ ສາມ ສີ່ ຫ້າ ເອົາ ເລືອກເອົາ ສາວວຽດ ເອົາຜູ້ໃດ? ໂອ້ ແລ້ວຂ້ອຍຜູ້ດຽວກໍບໍ່ໄຫວເລີຍ. ຊິເອົາຜູ້ໄຖນາໄດ້ ໂດນັດນີ້ ໂດນັດປັນກັນກິນ ກິນເດີ ເນາະ. ດີໃຈຢູ່ບໍ່? ຮະ? ດີໃຈຢູ່. ດີໃຈກໍວ່າດີໃຈແຫຼະ. ຖ້າບໍ່ດີໃຈເພິ່ນມາໃຫ້ກິນໄດ້ຊັ້ນນະ. ຂອບໃຈເພິ່ນເປັນ ນອກຈາກແມ່ແລ້ວບັດນີ້. ຈະເວົ້າເບິ່ງ ຈະເວົ້າເບິ່ງ ຂອບໃຈເດີວ່າຊັ້ນ. ເອົາໄວ້ ໄວ້ ໄວ້ ຂອບໃຈເດີເຈົ້າ. ນົບມື ຂອບໃຈເດີເຈົ້າ. ຜູ້ປ້ອນກັນອີກ ເອົ້າ ຜູ້ນັ້ນເດ້ ຜູ້ນັ້ນເດ້. ແມ່ເດ້ ຜູ້ນີ້ເດ້. ໂທ້ເນາະ ມື້ນີ້ພີ່ນ້ອງເອີຍ ທາງນອກນະລົມແທ້ລົມວ່າ ເຫັນບໍ່ ໂອ້ ເນາະ ປາຍໄມ້ກອງເມືອກພີ່ນ້ອງ. ຈັກມື້ໃດແຫຼະ ຊີວິດເນາະ ບ່າວວຽດຟັງຂ່າວ ຟັງຂ່າວຢູ່ບໍ່? ເບິ່ງຂ່າວຢູ່. ມື້ໃດລະ? 17 ຫາ 20 ແລ້ວມື້ນີ້ກໍວັນທີ 20 ແລ້ວເດ້. ວັນທີ 20 ແລ້ວເນາະ ຊິເບິດແລ້ວຈັກແລ້ວເນາະ. ເອົາ ສະບາຍດີເດີ ສະບາຍດີເດີເນາະ ພີ່ນ້ອງເດີ. ໂອ້ຍ ຈຳຊິເຊົາເລີຍເຊົາໄດ໋ພີ່ນ້ອງເນາະ. ບໍ່ເຊົາ ດຽວບໍ່ຢາກແຕກແລ້ວບັດ ບໍ່ຢາກ ແຂ້ວອອກລາຍເດ້. ບໍ່ຢາກເຄີຍຊິນປານໃດ ບໍ່ມັກປານໃດພີ່ນ້ອງເນາະ ໜາວໆນີ້ ອຸ້ຍ ອາບນ້ຳກໍຍາກເນາະ. ແມ່ນ ຊິເປັນນາຄີແລ້ວພີ່ນ້ອງເນາະ. ອາບນ້ຳຄືວ່າເວົ້າໜ້າຍັງອັນເພາະໂຕນຢູ່ ແຮງອາບແຮງເພາະ. ແມ່ນ ອາບນ້ຳມາໃໝ່ໆນີ້ ແບບເຫື່ອເຮົາ ຫຼືວ່ານ້ຳມັນເຮົານະ ມັນອອກພີ່ນ້ອງເນາະ ປືດ ຂາວໝຸ່ນລອກແຫຼະ. ເອົ້າ ພີ່ນ້ອງເອີຍເນາະ ເວົ້າຫຼາຍຢ່າຫ່າງ ມື້ນີ້ກະຢູ່ບ້ານເອື້ອຍນວນເນາະ ຫຼືວ່າບ້ານສາວນວນ ແມ່ຮ້າງລູກຫ້າເດີ ພີ່ນ້ອງເນາະ. ບ້ານປາກ້ວຍບໍ່ ຊື່ບ້ານລະ? ແມ່ນ ບ້ານປາກ້ວຍ. ນີ້ກໍມີແຕ່ເອີ້ນບ້ານສາວນວນ. ລູກກັບແມ່ເອົາເສໄລ່ຕີກັນລູກ. ເອົາ ຍັງມີຢູ່ບໍ່ພີ່? ເດ້ນີ້ເນາະ ເນາະ. ເອົາ ເຮັດບາດນີ້ ບອກຟັງຄວາມກູລະວ່າ ໂອ້ຍ ລະວ່າ ເບິ່ງລະວ່າ ໂອ້ ແລ່ນລະລູກນັ້ນ ກໍໃຈລະ ຢາກອາບນ້ຳບໍ່ລະ ໃຫຍ່ລະ ມາອາບນ້ຳລະວ່າ. ໄປເສກັບມາເລີຍ ໜ້າຈິນຕະນາການໄດ໋ພີ່ນ້ອງເນາະ. ແມ່ນໂລດແຫຼະ. ບອກອາບນ້ຳແລ້ວ ບໍ່ແມ່ນລູກລະຫຼິ້ນໂທລະສັບເກັ່ງບໍ່ ຖືໂທລະສັບ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ທີ່ບ່າວຕ້າຂຶ້ນມາບ້ານສາວນວນມື້ນີ້ກະໄດ້ຮັບພາລະກິດເນາະ ຫຼືວ່າໄດ້ເປັນສະພານບຸນໃຫ້ກັບທາງອ້າຍໃຫຍ່ໃຈດີເຮົາ ຫຼືວ່າທາງອ້າຍໜວດ ພີ່ນ້ອງເອີຍເນາະ. ໂອ້ ເພິ່ນກະຊື້ເຄື່ອງຊ່ອຍໃນຮ້ານບ່າວຕ້າເນາະ ຫຼືວ່າອຸດໜູນຊ່ອຍ ມີທອດໄກ່ພີ່ນ້ອງເນາະ ແລ້ວກະລາບໄກ່ ລາບອີ່ຫຍັງ ດຽວຊິເບິ່ງກ່ອນບໍ່ແລະເນາະ. ກະຕົ້ມຂະໜົມນັ້ນແຫຼະພີ່ນ້ອງເນາະ ໂອ້ ລູກຊອກລູກຊີ້ນນັ້ນແຫຼະ ລູກລະຫ້າຄົນ ຂະໜົມກະເອົາຫ້າຖົງ ວ່າຊັ້ນ ບອກສາມີເນາະ. ເຈົ້າກໍບໍ່ເຫຼືອແດ່ເນາະ ພໍໃຫ້ຂ້ອຍຊີມເບິ່ງແດ່. ເອົາຫ້າຖົງ ທໍ່ຂະໜົມມັນໂຕ 5000 ນັ້ນແຫຼະພີ່ນ້ອງເອີຍ. ທີ່ເຫຼືອກະເອົາຢ່າງລະ ອັນນັ້ນກະເອົາສອງກ່ອງໜຶ່ງດອກ. ໂອ້ຍ ເນາະ ເພາະວ່າ ເດັກນ້ອຍເອົາຫຼາຍ ອ້າຍໜວດເພິ່ນຊິວ່າ ໂອ້ຍເນາະ ເອົາໄປຫຼາຍແທ້ ກິນຜູ້ດຽວ. ອ້າຍໜວດເພິ່ນວ່າຢູ່ ກິນບໍ່ເບິດກະແຈກໝູ່ແຈກຄູ່ເດີ ວ່າຊັ້ນ. ໂອ້ຍ ໂດຍ ແຈກນຳຢູ່. ໂອ້ຍ ເບິດໄປຫຼາຍຖົງຢູ່ເດ້ມື້ເຊົ້ານີ້. ບໍ່ ແມ່ນ ມັນໜາວຢູ່ດອກ ຂ້ອຍຈັ່ງບໍ່ເມືອນະຄັບ. ບໍ່ໜາວ ເມື່ອຍ ແຕ່ລະ ຢ້ຽມຢູ່ ແຕ່ລະເທື່ອກະຢາຍຢູ່ພີ່ນ້ອງເນາະ. ຂະໜົມໂຕຖົງ 5000 ນະ ນ້ອງໆ ນັກຮອກນັກຮຽນເພິ່ນ ແຕ່ກະຖ່າຍຄລິບນຳແດ່ ບໍ່ຖ່າຍຄລິບນຳ ພີ່ນ້ອງເອີຍ. ເຊົ້ານີ້ກະຫຼາຍຖົງຢູ່ເດ້ ທາງສາມີເພິ່ນວ່າ ເພາະວ່າມັນກະຄ່ອນຂ້າງທີ່ວ່າໄດ້ກຳໄລງາມຢູ່ ໂຕຂາໄກ່ນັ້ນ ແຕ່ວ່າຖ້າຂາຍເບິດໄດ໋. ແລ້ວຊິໄດ້ມັນບໍ່ເບິດ ເຮົາກະແຈກໃຫ້ກິນນຳ ເພາະວ່າເຮົາຊິປະໄວ້ດົນອີ່ຫຼີ ມັນກະບໍ່ກອບເດ້ບັດ ເຈ້ນະ ມັນຊິບໍ່ກອບບໍ່ຫຍັງ ມັນກະບໍ່ເປັນຂາຍ ພີ່ນ້ອງເອີຍ. ເອົາເນາະ ມີແຕ່ວ່າມື້ນີ້ກະຄືວ່າແຫຼະ ພີ່ນ້ອງເອີຍ ຂຶ້ນມາກະມີແນວມາຝາກມາຕ້ອນລາວ ເປັນແນວຢູ່ແນວກິນເນາະ. ເອົາ ກ່ອນອື່ນທາງບ່າວຕ້າເອງກະຂໍກາບຂອບມຸກຂອບໃຈ ຂອບບຸນຂອບຄຸນທາງອ້າຍໜວດເນາະ ແລະ ຄອບຄົວເພິ່ນເດີເນາະ. ໃກ້ຊິຮອດຈັ່ງໃດປີໃໝ່ແລ້ວ ກະຂໍໃຫ້ຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງ ເດີນທາງໄປມາທາງໃດຂໍໃຫ້ຕະຫຼອດປອດໄພ ແລ້ວກະຈັ່ງໃດທາງອ້າຍເພິ່ນຄືໄດ້ຍິນຂ່າວວ່າຢູ່ທາງພຸ້ນຊິຮອດບຸນໄກ່ງວງແລ້ວວ່າຊັ້ນ. ເອົ້າ ໂອ້ ຫຼິ້ນກິນມ່ວນຊື່ນເດີເນາະ ຢູ່ດີມີແຮງ ສາທຸ ລ່ຳໆລວຍໆ ພີ່ນ້ອງເອີຍ. FC ຜູ້ນັ່ງເບິ່ງນັ່ງຊົມຢູ່ຕອນນີ້ກະໃຫ້ໄດ້ບຸນນຳກັນພີ່ນ້ອງເນາະ. ໄປຊັ້ນ ຈັ່ງໃດລາວຢູ່ກະທ່ອມນີ້ບໍ່ ຫຼືໄປຢູ່ເຮືອນໃໝ່ລາວແຫຼະເນາະ? ເຈົ້ານວນບໍ່? ແມ່ນ ເຮືອນໃດ ຢ້ານພຸ້ນແຫຼະ ຫຼືວ່າຢູ່ນີ້ບໍ່? ແຕ່ມື້ນັ້ນຄືເຫັນບ່າວແສນວ່າມ້າງບໍ່? ແມ່ນ ແລ້ວເນາະ ໜາວໆ ຊິລາວຊິໄປຢູ່ໃສເອີຍ? ຄັນໄປຢູ່ເຮືອນລາວພຸ້ນ ແລ້ວເຮືອນລາວຂຶ້ນຜາແລ້ວບໍ່? ຈັ່ງວ່າເນາະ ຕ້ອງໄປເບິ່ງກັນອີກເທື່ອໜຶ່ງເດ້. ໄປ ຈະໄປເບິ່ງຊັ້ນພີ່ນ້ອງເນາະ. ມ້າງອີ່ຫຼີຈັກພີ່ນ້ອງເນາະ ແປນເອີເຕີດຢູ່ນັ້ນ ເບິ່ງກ່ອນນະ. ເຮີ້ຍ ບໍ່ເຫຼືອແລ້ວ ແລ້ວ ເຫຼືອແຕ່ເສົາສີ່ເກເລ. ໃຊ່ລະ ໄປທາງໃດລະ ໄປທາງໃດ ໄປໜ້າອີກ. ໂອ້ ມ້າງເລີຍເນາະ ມາມື້ນັ້ນຍັງບໍ່ໄດ້ມາ ມື້ນີ້ຂ້ອຍມາມື້ນັ້ນ. ໂອ້ຍ ອັນນີ້ ໂອ້ ຜູ້ລາວລຸ້ນເກົ່າບໍ່ນີ້ ບ້ານເພິ່ນພຸ້ນແຫຼະ ແຕ່ເກົ່າກໍລົງ ນີ້ໆ ຕົວນີ້ຂຶ້ນໄປພຸ້ນ. ຕອນນີ້ນະ ນີ້ບໍ່? ນີ້ ພຸ້ນບໍ່? ໂອ້ຍ ອ້ອມນີ້ ອ້ອມນີ້ ໂດຍ. ບ່ອນເອື້ອຍບຸນເຂົານີ້ ໂອ້ ແມ່ຕູ້ເນາະ ໜາວໆ ໜາວ ສະແງດ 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 ບັດຮ້ອນນີ້ສະຫງາບບໍ່? ຈັ່ງຫວະ ເອົ້າ ເພາະວ່າມັນຮ້ອນເນາະ ສະຫງາບສະເຫງີຍຊີ້ນະ ເຫັນວ່າໜາວສະແງບ. ມັນຍັງຄືລູກຫຼານເລີຍເນາະ ເບິ່ງແດ່ເນາະ ໂຈ້ແທ້ເລີຍ. ໂຍນເຂົ້າຫົວເພິ່ນນີ້ກໍເປັນໂທດໂລດແຫຼະ. ແມ່ນອີ່ຫຼີເດ້ ມີເຮັດບຸນໃຫ້ເພິ່ນນີ້ເດ້ ມີໂລດແຫຼະ. ແຜເຮົາກໍໄດ້ ແຜສອງສາມພັນ ແຜລະພັນສອງພັນນະພີ່ນ້ອງເນາະ. ແຜສີ່ຫ້າສິບ ບໍ່ມາດອກບາດ ຂ້ອຍຊິອອກລູກບາດ. ອອກພຸ້ນກໍໄດ້ ມັນແຫ້ງນະ. ໃສ? ຮອດເຮືອນລາວແລ້ວຂຶ້ນມານີ້. ກະທ່ອມນີ້ບໍ່ລະບາດ? ຢູ່ກະທ່ອມນີ້ບໍ່? ທ່ອມໂຮມຄາມນີ້ແຫຼະ ລາວກໍໄດ້. ໜາວຊິມີຄົນມາອາບນ້ຳຢູ່ບໍ່ພີ່ນ້ອງເນາະ? ເກົ່ານີ້ມື້ໃດມັນຮ້ອນນີ້ ປາດ ລໍຕໍ່ແຖວ. ຢູ່ຢູ່ບໍ່ເນາະ? ວ່ານີ້ແຫຼະ ເບິ່ງກ່ອນ. ບໍ່ສົ່ງບໍ່? ແມ່ນລະເນາະ. ຮະ? ນີ້ ບໍ່ສົ່ງ ເຈົ້າຈັກລະບໍ່? ເອົ້າ ພາກັນຖ່າຍຄລິບແລ້ວເດ້ ເຮືອນເພິ່ນເດ້. ຂ້ອຍລືມແລ້ວເດ້ ບໍ່ໄດ້ເວົ້າຫຍອກລາວກ່ອນເນາະ. ແມ່ນແຕ່ວ່າເນາະ. ມາລະປົບແລ້ວ ຈະຈື່ປານໃດພີ່ນ້ອງເອີຍ ຕີງບຶ້ນໆເນາະ ຈັບຍາກຄັບ. ນ້ອຍ ເຮັດຫຍັງອັນນັ້ນ? ເບົາສົ່ງ ແມ່ນບໍ່? ສະບາຍດີ. ໂດຍ ໂທເນາະ ສູງເລີ່ມເທີນຢູ່ເຮີ້ຍບາດນີ້. ສະບາຍດີຫຳ. ເຮັດຫຍັງນີ້? ເຮັດບ່າວບໍ່? ໂອ້ ເຮັດເບິ່ງດູຫັ້ນ ເປັນຕາຂຶ້ນຫ້ອງຢູ່ບໍ່ເຮີ້ຍ? ມັນຈະເອົາອັນນີ້ໃຫ້ຫຍິບ. ຫຍິບເອົາບໍ່? ເບິ່ງຫາ ຂໍເບິ່ງມູດມັນແດ່. ເອົາ ເປັນຫຍັງຄືອັນຕໍ່ແບບຊີ້ນີ້? ເຫັນນະ ຢາກໃຫ້ເປັນໝາກມູດ. ບາດມັນຂຶ້ນໄປມັນບໍ່ມີຜົນຫຍັງບໍ່ນີ້? ບໍ່. ໂອ້ຍ ເບິ່ງກ່ອນພີ່ນ້ອງເນາະ. ໂອ້ ເຮັດເປັນເວີຍ ງາມເວີຍເນາະ. ນີ້ນະ ອັນນັ້ນຕົ້ນນີ້ນະ. ຫຼັງຈາກຫຍິບແລ້ວຈັ່ງຕັດແມ່ນບໍ່? ໂດຍ. ຫັ້ນໆໆ ເນາະ. ໂອ້ ຊິເອົານີ້ບໍ່ຫຍິບນະ? ໂດຍ. ມາ ໄປເຮັດແລ້ວ. ໂອ້ຍ ອາບນ້ຳມາແລ້ວນະເນາະ. ໂອ້ຍ ຊິຂຶ້ນສັງກະສີບໍ່ມື້ນີ້ນະ? ມາ ມາ ມາ. ໂອ້ຍເນາະ. ເພິ່ນລົດໃໝ່ຊິເລີຍ. ໄດ້ລົດໃໝ່ແລ້ວເພິ່ນນະ. ມີແຕ່ຜູ້ເຮັດ ວາວເນາະ. ເພິ່ນຮອດຍາມລົມແລ້ວພາກັນນີ້ໂລດວ່າ. ກິນເດ້. ປ້າ ຂຶ້ນສັງກະສີມັນຊິເໝາະຢູ່ບໍ່ ລົມແທ້. ສັງກະສີເພິ່ນເອົາມາແລ້ວຊະ. ແຕ່ເພິ່ນຊິເອົາມາມື້ນີ້ບໍ່? ໄມ້ນີ້ມັນເຫຼືອບໍ່ພໍ່ນີ້? ມັນເຫຼືອເນາະ. ໂອ້ ມາຕັ້ງຢູ່ພີ້ບາດນີ້ ທາງເຂົ້າໃຊ່ເຮີ້ຍນີ້. ໄດ້ຍິນແຕ່ສຽງ ທາງເຂົ້າໃສເດ້? ໂອ້ ຢູ່ພຸ້ນ. ໂອ້ຍ ປ້າ ມີຫຼາຍອັນເລີຍເນາະ. ອັນນີ້ຄື ມີຫຼາຍອັນເລີຍ. ແຕ່ກໍບໍ່ໄດ້ກໍເອົາເຊືອກບໍ່ ບາດມາຫ້ອຍໃສ່ບາດນີ້. ເບິ່ງມູດກ່ອນ ພໍ່ຕາເນາະ. ເອົາ ສະບາຍດີ. ສະບາຍດີ ເພິ່ນວ່າເນາະ. ເປັນຈັ່ງໃດ ຝັນດີຍັງເມື່ອຄືນນີ້? ຫື? ຝັນນາກ ເລກນາກ. ຝັນເລກນາກ. ໂອ້ຍ ແມ່ນບໍ່? ບໍ່ໄດ້ຕົວະບໍ່? ຂອງເຈົ້າບໍ່ໂຕນີ້? ຂອງເຈົ້າບໍ່ໂຕນີ້? ຂອງຂ້ອຍ. ໂອ້ ງາມເນາະ. ຮະ? ໂອ້ ຖ້າມັນຖືກກໍໄດ້ຫັ້ນແຫຼະ ຖ້າມັນຖືກ. ມັນຢ້ານບໍ່ຖືກນີ້ແຫຼະ. ຝັນເລກນາກລະວ່າ ໂອ້ ຍັງບໍ່ໄດ້ຖືກເນາະ. ກໍຖືກເລກພຸ້ນແຫຼະ. ກິນເຂົ້າກັບຫຍັງມື້ນີ້? ຮະ? ກັບຊີ້ນ. ນັ່ງຈັບດີ ນັ່ງຈັບດີ. ກິນກັບຊີ້ນ. ກິນກັບຊີ້ນ. ຫ້ວຍ ໄດ້ຊີ້ນມາແຕ່ໃສ? ຄວາຍຕາຍ. ຮະ? ຄວາຍຕາຍ. ຄວາຍຕາຍ. ປາດໂທ້ ໂຕໃຫຍ່ບໍ່? ບໍ່ໃຫຍ່. ບໍ່ຈັກ. ເອົ້າ ໃຜເອົາມາໃຫ້ຊະ? ແມ່ມີ. ກິນແລ້ວນີ້ ກິນແລ້ວ. ຄວາຍໃຜເສຍສາວນວນ? ນີ້ເສຍເຮືອນປ້າ. ມັນຈອງບໍ່? ມັນຈອງໜາວບໍ່? ຈັກ. ມັນຕົກພູດຂາຍບັດນີ້. ໂດຍ. ຈັ່ງໃດສັງກະສີຊິຂຶ້ນມຸງມື້ໃດ? ຮະ? ໂອ້ ຖ້າບ່າວແສນເພິ່ນມາບໍ່? ໂດຍ. ເພິ່ນເວົ້າແນວໃດຊັ້ນ? ແມ່ ບ່າວແສນຢູ່ລົດ. ບໍ່ໄດ້ ເພິ່ນບໍ່ໄດ້ມານຳມື້ນີ້. ບ່າວແສນເພິ່ນບໍ່ໄດ້ມານຳ. ບ່າວວຽດ. ກິນເຂົ້າກັບຊີ້ນຄວາຍເພິ່ນວ່າເນາະ. ທຸຊະເບິ່ງ ເອົາເປັນບໍ່ເນາະ? ທຸຊະເບິ່ງດູນີ້. ສະບາຍດີ. ຢ່າ ຢ່າເພິ່ນດອກ. ຢ່າເພິ່ນດອກ. ທາງນີ້ບໍ່ປືດສົ່ງເດີ ທາງນີ້ເດີ. ເພິ່ນຈັບປືດສົ່ງ. ໂອ້ ຢ້ານບໍ່? ຢ້ານຫຍັງ? ມາບັດທີນີ້ ຢ້ານຫຍັງ? ແມ່ນແທ້ຢ້ານ. ຂຶ້ນເບິດແລ້ວເນາະ. ນ້ຳກິນໄປຕັກຢູ່ໃສຊັ້ນ? ພາກັນເຮັດຫຍັງອັນນີ້? ເພິ່ນເປັນບ່າວໄດ໋ນັ້ນນະ ເວົ້າຢູ່. ເອົາກ້ານພ້າວໄດ໋ເພິ່ນຫຍິບນະ. ຮ້ອຍອີ່ຫຼີວ່າ. ຂ້ອຍວ່າຂ້ອຍເຮັດເປັນ ເພິ່ນຍັງ ຊຽນຮອດເຈົ້າອີກເດ້ນີ້. ເອີຍ ລະດັບຊຽນນະແບບນີ້ຫະ. ມັນຊິຂຶ້ນດີຢູ່ບໍ່ນີ້? ຫຼຸດກ່ອນບໍ່? ຕິດລົມໜາວເວິງໆ. ແມ່ເພິ່ນເຮັດນະ. ເຮັດຫຼາຍຄົນຫຼາຍເຮັດເນາະ. ໂອ້ ຂ້ອຍໄດ້ສູດແລ້ວ ວ່າຢູ່ບັດນີ້ຫະ. ຂ້ອຍໄດ້ສູດແລ້ວວ່າ. ຜູ້ນັ້ນບໍ່ໄດ້ສົນຫຍັງນະ ນອນ ບໍ່ໄດ້ຢາກໄດ້ບ່າວໄດ້ຫຍັງນຳໝູ່ນະຜູ້ນະ. ເມື່ອເຮົາໄດ້ແລ້ວເປັນເຈົ້າຂອງໃຜຊັ້ນນີ້? ໃສ ມີເຊືອກມັນຢູ່ບໍ່? ມີເຊືອກໄປແລ່ນນຳໝູ່ຢູ່ບໍ່ນີ້? ໄດ້ເຊືອກມັນນະ. ຫ້ວຍ ແຕ່ຄາວບໍ່ຕ້ານີ້ສາດແມ່ບໍ່ຂາດ ກໍໄປເຮັດມັນຂາດແຫຼະ. ເຮັດໜູກັດບໍ່? ຫ້ວຍ ໄປລັກປາດເອົາແລ້ວ ສາດບໍ່ຂາດກໍໄດ້ ເພື່ອໄດ້ເຊືອກມັນ. ໂດຍ ໂດຍ ໂດຍ. ໃສ ໂດຍ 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 ໂດຍ. ວ່າແຕ່ງໂຕຄັກເດີ ຜູ້ນີ້ໃຫ້ກວດກະຕຸນແທ້ນີ້ເນາະ. ແລ້ວວ່າໃຫ້ກັບລູກສາວຝົນ ແຕ່ຄືລູກສາວຝົນແທ້ ເນາະ ຕາມຂໍ້ດຽວ ເນາະ. ປ້ອມຄືກັນ ສະບາຍອໍ. ເພິ່ນວ່າເພິ່ນຝັນເລກນາກເພິ່ນວ່າ. ຜູ້ໃດ? ຜູ້ໃດ? ນີ້ບໍ່? ຝັນເລກນາກ ເພິ່ນຝັນເລກນາກເພິ່ນວ່າ. ບໍ່ຖືກ ບໍ່ໄດ້ເຮືອນໃໝ່ເດ້. ເຈັດບາດ. ເຈົ້າຝັນແນວໃດຈັ່ງວ່າເລກນາກເນາະ? ເວົ້າສູ່ຟັງດູເດ້. ເພິ່ນເວົ້າເປັນຜູ້ນັ້ນເນາະ. ອັນນີ້ພໍ່ຊ່າງບໍ່ຊ່ອຍເຮັດ ຫຼືວ່າຜູ້ໃດເຮັດໃຫ້? ບ່າວແສນ. ບ່າວແສນ ບ່າວ ແສນກັບບ່າວສາລີ. ບ່າວສາລີ ຊື່ກໍບໍ່ຖືກເນາະ. ຕະກີ້ວ່າຊິຂຶ້ນມາທາງດຽວກັນແຫຼະມື້ນີ້ ແຕ່ວ່າພໍດີວ່າທາງບ່າວແສນກໍ ໄດ້ຮັບພາລະກິດໄປທາງບ້ານແມ່ຕູ້ໄປຊ່າງລະ. ແມ່ຕູ້ ລືມ ບໍ່ໄດ້ຫຍັງຈັກຢ່າງ. ບໍ່ ຊອມແຊມບໍ່ ແມ່ຕູ້ຊອມບໍ່ ແມ່ຕູ້ຊ່າງ ຈຳຊື່ລາວບໍ່ໄດ້ແຫຼະພີ່ນ້ອງເນາະ. ຍັງຫຼາຍຢູ່ບໍ່ເຂົ້າ? ອັນເດ້ ບໍ່ຫຼາຍ. ເອີ ຍັງຖອນບໍ່? ໂດຍ. ເອີ ຄອຍບໍ່? ຕູ້ຄອຍ ເອີ. ຟັງເອົາໄດ້ພີ່ນ້ອງເນາະ. ໂດຍ. ບັດເພິ່ນກໍລົມໆແນວນີ້ກໍ ຫ້ວຍ ເພິ່ນຊິຂຶ້ນສັງກະສີບໍ່ເໝາະເດ້ນີ້ເນາະ. ໃຊ້ມີສັງກະສີແລ້ວບໍ່? ຍັງ ວ່າຈະເວົ້າຄືມີນີ້ ເພິ່ນຊິເຮັດມື້ນີ້ເພິ່ນວ່າ. ເອີ ໃຊ້ຊ່າງນະ ຊ່າງເພິ່ນພ້ອມແລ້ວບໍ່? ເອີ ຊ່າງເພິ່ນນະ ພ້ອມຕະຫຼອດຕິ ພ້ອມຕະຫຼອດ ແຕ່ວ່າເງິນບໍ່ພ້ອມເນາະ. ໂດຍ. ບ່າວແສນລາວກໍເວົ້າຢູ່ ກະມັນບໍ່ມີຜູ້ສົມທົບຫຼາຍຄົນເນາະ. ໂດຍ ນັ້ນແຫຼະ ມາເພິ່ນກໍເວົ້າກັນຢູ່ໄດ໋ວ່າ ໂອ້ຍ ຂ້ອຍຢາກມີຍອດສົມທົບນຳເດ້ວ່າຊັ້ນ ພໍລາວໄດ້ຢູ່ໄວ້ແດ່ວ່າຊັ້ນ. ມັນບໍ່ມີຍອດສົມທົບຢູ່ ຖ້າວ່າມີຄົນສົມທົບນຳ ມັນກະຊິໄດ້ໄວຢູ່. ສາວນວນນະ ບໍ່ຫາຜູ້ໃຫຍ່ເພິ່ນມາສົມທົບນຳ. ທາງດຽວຫຼາຍກະໜັກຄືວ່າແຫຼະເນາະ ເພື່ອຊິໄດ້ເຮືອນຫຼັງໜຶ່ງພີ່ນ້ອງເອີຍ ຢ່າງທີ່ໄດ້ມີໄດ້ 200,000 ມັນບໍ່ກວ່າ. ໂອ້ ຂຶ້ນເນາະ ຄ່າເຊົ່າຄ່າສ້າງ ເຮັດເຮືອນນີ້ ໄມ້ມີຢູ່ 200,000 ເນາະ ມັນບໍ່ກວ່າເນາະ. ແພງກັນໄດ້ໄມ້ກະແພງ. ວ້າວ ເວົ້າອີຫຍັງ ເວົ້າບໍ່ເຂົ້າໃຈ. ນ້ອງຫຍັງລະ ລືມຊື່ແລ້ວ. ນ້ອງອ້ອຍ ນ້ອງອ້ອຍ ອ້ອຍ. ເອີ ນ້ອງອ້ອຍ ຕໍ່ໄປຊິເປັນນາງຍ້ອຍເນາະ. ເອີ ຍັງຊິມີອີກຢູ່ບໍ່ເຮີ້ຍ ວ່າແລ້ວກະ ຍັງອີກຢູ່ບໍ່ເອີຍນວນ? ບໍ່ ແມ່ນບໍ່ ແຕ່ວ່າເຮືອນແລ້ວໂລດ. ຄືໄດ້ຍິນວ່າ ອັນຜູ້ບ່າວເຮືອນໃກ້ລົງມາຫຼິ້ນນຳຄູ່ມື້. ບ່າວເອງ ບໍ່? ເອີ ແມ່ນເຮີ້ຍ ນ້ອງທອງແມ່. ໂອ້ ເອີ ເພິ່ນເຮັດ ໄດ້ຍິນເພິ່ນເວົ້າວ່າຜູ້ບ່າວເນາະ. ເພິ່ນເວົ້າຢູ່. ເອີ ເພິ່ນເຮັດສະໜູອີກໄດ໋ ບ່າວວຽດເອີຍ. ຢ່າໃຫ້ມັນຫຼຸດມາຕຳໜ້າຜາກໜ້າບ່າວເດ້ເນາະ. ເອີ ເຮັດບົດບໍ່ໄດ້ອອກບໍ່? ບໍ່ ຢ່າເລີຍ ກະບໍ່ຫຼາຍນະ. ເອີ ມັນຫອຍເດື່ອເດ້. ຫອຍເດື່ອບໍ່ໄດ້ດອກ. ເອົ້າ ບໍ່ໄດ້ໄປຫາ. ເອີ ເວົ້າອີກຖືກອີກ ຄັນບໍ່ໄດ້ໄປຫາເນາະ ວ່າໄດ້ເນາະ. ເອີ ນຳບ້ານມີຜູ້ໄປຫາຢູ່ບໍ່? ບໍ່. ນຳລູກແລ້ວຊັ້ນນະ. ເອີ ນຳ. ເອີ ໂອ້ ທາງຈັດສັນຫາຫຼາຍຫອຍເດື່ອ. ຈັ່ງໃດທາງຈັດສັນ? ໂອ້ ເທົ່າ ເອີ ຫອຍເດື່ອຫັ້ນບໍ່? ໂດຍ. ຢາກໄດ້ຢູ່ ມັນນັ້ນຫຼາຍກະ ມັນບໍ່ໄດ້ໄປຫານີ້ແລ້ວ ສາວນວນເພິ່ນ. ຂ້ອຍຂຶ້ນມື້ນັ້ນຫາໃຫ້. ແພງບໍ່? ຈັກໜ່ວຍໜຶ່ງເທົ່າໃດ? ສາມໜ່ວຍ 10. ສາມໜ່ວຍ 10. ໂອ້ ດຽວວ່າແບບ ຈຳວ່າມັນໄດ້ຫຼາຍໆ ລາຄາຖືກໆແດ່ ກະຊິຮັບໄປຂາຍຕໍ່ຢູ່. ຄັນສາມໜ່ວຍ 10 ແລ້ວມັນຢູ່ແລ້ວຂອງອັນນີ້. ແຕ່ວ່າຢູ່ທາງບ້ານສຳພາມັນສາມໜ່ວຍ 5 ເດ້. ເອີ ຄັນສາມໜ່ວຍ 10 ແລ້ວມັນຢູ່ແລ້ວ ເພາະວ່າໄປຂາຍກະສາມໜ່ວຍ 10 ຄືກັນ. ໃນບ້ານນີ້ສີ່ໜ່ວຍ 10,000. ເອີ ຢູ່ບ້ານນີ້ສີ່ໜ່ວຍ 10. ເພາະວ່າ ແພງກວ່າຢູ່ພຸ້ນເນາະ. ເອີ ບໍ່ໄດ້ຕົວະໄດ໋ພີ່ນ້ອງເນາະ ນຳຕະຫຼາດນະ ກະເຫັນເພິ່ນຂາຍຢູ່ສາມໜ່ວຍ 10. ອໍ ເພິ່ນເຮັດເປັນເນາະ ຕືດໆໆໆຢູ່. ເອີ ມ່ວນແລ້ວ ເຮັດສະໂນເປັນນີ້ພີ່ນ້ອງເນາະ. ເຮັດນະ ບໍ່ໄດ້ຫຍັງນະ. ຈີກ ຈີກພະລຸມພະລາຍ ໃຊ່ ຫຼິ້ນຢູ່ພຸ້ນ ຫຼິ້ນຢູ່ພຸ້ນ. ເຮັດວ່າຊິໄວ້ເຊັດໂຕດີໆ ເອົາມາເຮັດຫຍັງ? ລັກຈີກແລ້ວເນາະ. ເອົາເກັບມາໄປໃສ? ເອົານຳໄອ້ຊົງ. ເອີ ເ ລື່ອງນີ້ມານຳມັນໄອ້ຊົງເບິດເນາະ. ໄອ້ຊົງ ເອີ ໂອ້ ແມ່ນແລ້ວ ນຳເຮືອນລາວ. ໂອ້ຍ ໄອ້ຊົງນີ້ເນາະ. ຄືວ່ານີ້ກະມາແຕ່ເຮືອນໄອ້ຊົງ ຈັກຜາກະຈາດນີ້ກະ. ເບິ່ງຊັ້ນພີ່ນ້ອງເນາະ ເອົາຂອງຝາກຂອງຕ້ອນໃຫ້ເພິ່ນກ່ອນ. ໃສ່ ພີ່ນ້ອງເນາະ ເບິ່ງ. ມີແຕ່ຫົວຮືໆໆໆຢ່າງດຽວ ເນາະ. ໄອ້ນວນເອົາຢູ່ບໍ່ນີ້? ຮະ? ຊື້ຊ່ອຍບໍ່? ມາຕຽງພີ້ ພີ້ ມາຕຽງພີ້ ຊິເອົາມາຂາຍໄດ້ກ່ອນ ມັນຂາຍບໍ່ອອກປານໃດມື້ນີ້. ຂາຍບໍ່ເບິດບໍ່? ຂາຍບໍ່ເບິດ ມາຂາຍ ກໍຂາຍເບິດຄືຊິບໍ່ມາເນາະ. ໂຍ ເນາະ. ອໍ ຢາກຢູ່ບໍ່? ອັນລະ 10,000 ໃດເດີ. ຜູ້ນີ້ມາໃກ້ ຢ້ານໄດ້ຂາຍຜູ້ນີ້ຊະກ່ອນໝູ່ນີ້. ອັນລະ 10 ໃດ ບໍ່ໄດ້ໃຫ້ກິນຊື່ໆເດີ. ນີ້ ອັນນີ້ກະອັນລະ 10 ນີ້. ມັກຢູ່ບໍ່? ມັກຢູ່ບໍ່? ຢາກຢູ່ບໍ່? ອໍ ວ່າຊິຫົວ. ນີ້ກະອັນລະ 10 ນີ້. ເອີ 20,000 ແລ້ວ. ໂອ້ ຜູ້ໃດຊິຊື້ ມາ ມາ. ນີ້ ອັນນີ້ກະຖົງລະ 20 ນີ້. ເອີ ນີ້ກະອະໄລ ໂອ້ ພີ່ພ້ອມເນາະ. ນີ້ກ່ອງ 15 ໂຕນີ້ ກ່ອງ 15 ກັບຖົງລະ 5 ນີ້. ວ່າເອວັນຊິມີເງິນຈ່າຍຢູ່ບໍ່ເນາະ ບັດນີ້? ທອດໄກ່ເນາະ. ອ້າວ ນີ້ ຕິດໜີ້ບໍ່ຮະ? ຕິດໜີ້ບໍ່ໄດ້ ຕິດໜີ້. ເນາະ ເບິດນີ້ 20,000 ຊື້ບໍ່? ຮະ ຊື້ບໍ່? ເອີ ພໍດີວ່າບໍ່ໄດ້ເອົາມາຂາຍ ເອົາມາຕ້ອນເນາະ. ທາງອ້າຍໜວດເພິ່ນຄືເກົ່າຫັ້ນແຫຼະ ຜູ້ເພິ່ນເຄີຍຊື້ເຂົ້າຊື້ນ້ຳໃຫ້ເຈົ້າຫັ້ນແຫຼະ. ເພິ່ນໃຫ້ຂ້ອຍຊື້ແນວກິນ ຫຼືວ່າເອົານຳຮ້ານຂ້ອຍນີ້ມາໃຫ້ເນາະ ເປັນເຂົ້າຕົ້ມຂະໜົມ ພໍໃຫ້ນ້ອງໆເພິ່ນໄດ້ກິນ. ເຄີຍກິນຢູ່ບໍ່? ເຄີຍກິນຢູ່ບໍ່? ຮະ? ບໍ່ເຄີຍກິນ. ອັນນີ້ເດ້ ຮູ້ຢູ່ບໍ່ນີ້? ຮູ້ຢູ່ບໍ່? ແມ່ນຫຍັງ? ຮະ? ຄືຕຳໝາກ ເອີ ຄືຕຳຕິ ຍຳເນາະ ມີຍຳ ແລ້ວກໍມີຂະໜົມ ອີ່ຫຍັງເນາະ. ນີ້ທອດລູກຊີ້ນຢູ່ໃນກ່ອງນີ້. ມັກຢູ່ບໍ່ທອດລູກຊີ້ນ? ຮະ? ບໍ່ມັກ. ຖ້າບໍ່ມັກ ເອົາຄືນ. ຮະ? ບໍ່ມັກເອົາຄືນ. ມັກ ເອີ ໃຄແນ່ເນາະ. ຖ້າບໍ່ມັກເອົາເມືອຄືນໄດ໋ ເພາະວ່າຍັງຊິໄປຫາຫຼາຍຄົນຢູ່ເນາະ. ແຕ່ບໍ່ມັກແມ່ນເອົາຄືນພຸ້ນນະ. ເບິ່ງເນາະ ໃຫ້ອ້າຍນວນ ເອີ ໃຫ້ເອື້ອຍນວນຂອບໃຈເພິ່ນກ່ອນເນາະ. ເອີ ເອົາ ເອົາ ເວົ້າເບິ່ງບັດນີ້ເນາະ. ຂອບອົກຂອບໃຈເພິ່ນຢູ່ຫັ້ນ. ຜູ້ເພິ່ນເຄີຍຊື້ເຂົ້າຊື້ນ້ຳຫັ້ນແຫຼະ. ເອົາ ເວົ້າ ເອື້ອຍນວນ. ສາທຸ ຂອບອົກຂອບໃຈ ໄປລີນລີກັບສາວນັ້ນເດ້. ບໍ່ແມ່ນ ອ້າຍໜວດ. ເອີ ອ້າຍໜວດ. ເອີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງເດີ. ສາທຸ. ໂດຍ ສາທຸເນາະ. ເອົາ ເພິ່ນຈື່ເດ້ ພວກເອື້ອຍຈູລີບໍ່ຊ່ວຍເຮືອນນີ້ຮະ. ຈູລີເນາະ. ຈູລີ ເອື້ອຍຈູລີເດ້. ເອື້ອຍຈູລີ. ເບິ່ງແມ່ ໃຫ້ມາ ຈະຊອຍ ເອີ ປັນກັນກິນໂລດບັດນີ້. ແມ່ເພັນ ແມ່ນບໍ່? ໂດຍ. ເອີ ກິນນີ້ໂດນັດນີ້ ເອີ ໂດນັດ ປັນກັນກິນ ປັນກັນກິນເດີ ເນາະ. ດີໃຈຢູ່ບໍ່? ຮະ? ເອີ ດີໃຈຢູ່. ເອີ ດີໃຈກໍວ່າດີໃຈແຫຼະ. ຖ້າບໍ່ດີໃຈເພິ່ນມາໃຫ້ກິນໄດ້ ເທື່ອນະ. ຂອບໃຈເພິ່ນເປັນ ນອກຈາກແມ່ແລ້ວບັດນີ້. ຈະເວົ້າເບິ່ງ ຈະເວົ້າເບິ່ງ ຂອບໃຈເດີວ່າຊັ້ນ. ເອົາ ໄປ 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 ຂອບໃຈເດີເຈົ້າ. ອະນຸມື ຂອບໃຈເດີເຈົ້າ. ເອີ ເນາະ. ເອີ ອັນນີ້ເພິ່ນມັກຜູ້ຊາຍເດ້ຜູ້ນີ້ເນາະ. ອ່ະ ຂໍໄມ້ຄືນກ່ອນ ສະບາຍດີເນາະ. ໄດ້ແລ້ວ ນີ້ກະ ບໍ່ໄດ້ຍິນສຽງ. ຍັງບໍ່ໄດ້ຍິນສຽງ. ລ້ຽງຊອຍແດ່ເດີ. ຮະ ໂອ້ ໄປລ້ຽງຊອຍ ໜຶ່ງ ສອງ ສາມ ສີ່ ຫ້າ ເອົາ ເລືອກເອົາ ສາວບ່າວຫວຽດ ເອົາຜູ້ໃດ? ໂອ້ ແລ້ວຂ້ອຍຜູ້ດຽວກໍບໍ່ໄຫວເລີຍ. ຊິເອົາຜູ້ໄຖນາໄດ້ພຸ້ນລະຂ້ອຍ. ຜູ້ນີ້ໄຖນາເປັນກ່ອນໝູ່ນີ້. ຍັດເຂົ້າ ເຂົ້າລົດເຂົ້າລາງໄດ້ພຸ້ນລະ. ເອົາ ກິນ ກິນ ກິນເນາະ. ເອີ ເປັນຈັ່ງໃດລົດຊາດ? ແຊບບໍ່? ແຊບຢູ່ບໍ່? ເອີ ແນມ ແນມກ້ອງກ່ອນດູບາດໜຶ່ງເດີ ໜຶ່ງ ສອງ ສາມ ເອີ ຍຸງໂປ້ພ້ອມດູເຮີ້ຍ. ໂອ້ຍ ກິນຢ່າງດຽວລະບາດນີ້ເນາະ. ຮະ ພີ່ນ້ອງເນາະ ເຮືອນເພິ່ນແລ້ວເຕີງເຢິງ. ອັນນີ້ເຕະຮຽບຮ້ອຍແລ້ວບໍ່ນີ້? ຮຽບຮ້ອຍແລ້ວເນາະ. ເອີ ງາມບໍ່? ງາມ ງາມ. ເສົາມັນໃຫຍ່ຢູ່ ໄດ້ແລ້ວ. ຮະ? ເນາະ ລາຄາມັນລະວະ ຄັກຢູ່ພີ່ນ້ອງເອີຍ. ເອົາ ໂອເຄຊັ້ນພີ່ນ້ອງເນາະ ທາງບ່າວຕ້າເອງກະຄືຊິໄດ້ຂໍໂຕຈົບຄລິບກ່ອນໄດ໋ບາດນີ້ເນາະ. ຫາກວ່າເວົ້າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆ. ນ້ອງເພິ່ນກໍພາກັນກິນແຊວໆຢູ່ ດີໃຈພີ່ນ້ອງເອີຍເນາະ. ດົນໆໄດ້ກິນເທື່ອພີ່ນ້ອງ. ເອົາ ດີໃຈນຳນ້ອງໆເພິ່ນເນາະ. ນີ້ແຫຼະ ກະໄດ້ກິນນຳອ້າຍເພິ່ນເນາະ ເພິ່ນກະຊອຍເຂົ້າຊອຍນ້ຳມາ ໄດ້ຢູ່ແນວກິນພີ່ນ້ອງເອີຍ. ເອົາ ຂໍໃຫ້ບຸນຄ້ຳນຳສູ່ທາງອ້າຍ ແລະ ຄອບຄົວເພິ່ນເດີເນາະ. ໄປມາທາງໃດຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງເພິ່ນ ພີ່ນ້ອງເອີຍ ສາທຸເນາະ. ລວມເຖິງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ເອົ້າ ພຸ້ນ ພາກັນສູ່ກັນກິນແລ້ວ ແຊບເນາະ. ແຊບ. ໃຊ້ແຈ່ວມັນໄດ້ຮວດແລ້ວ. ຜູ້ປ້ອນກັນອີກ. ເອົ້າ ຜູ້ນັ້ນເດ້ ຜູ້ນັ້ນເດ້. ປຶບ ແມ່ເດ້ ຜູ້ນີ້ເດ້. ອຶບ ກັບປ້າກ່ອນຊັ້ນ. ບາຍບາຍ ບາຍບາຍ.